ໂຕນີ້ກໍຈະເປັນໜ້າຫຼັກກະດານ Binance ເນາະ, ຊຶ່ງວ່າຂ້າພະເຈົ້າຈະໂອນຫຼຽນ PRC ເຂົ້າມາໃນກະເປົາ Binance. ຈາກນັ້ນເພື່ອນໆກໍພິມຄົ້ນຫາຫຼຽນທີ່ເພື່ອນໆຕ້ອງການເອົາອອກມາເນາະ, ຕົວຢ່າງວ່າ PRC ເນາະ PRC. ໃນນີ້ເນາະ ເພື່ອນໆສັງເກດດີໆເນາະ PRC ເນາະ ກະເປົາຂອງມັນກໍຄືລົງທ້າຍດ້ວຍ CC ເນາະ ແລ້ວກໍຊື່ຂອງມັນແມ່ນ Paper Chain ເນາະ. ຈາກນັ້ນກໍກົດເປີດປຸ່ມນີ້ໄດ້ເລີຍເນາະ, ກໍສະແດງວ່າຫຼຽນໂຕນີ້ອອກມາຢູ່ໜ້າຫຼັກເປັນທີ່ຮຽບຮ້ອຍເນາະ. ເພື່ອນໆສັງເກດເຫັນເນາະ ຫຼຽນເຂົ້າມາເປັນທີ່ຮຽບຮ້ອຍ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການໂອນຫຼຽນ PRC ຈາກກະເປົາ Trust Wallet ເຂົ້າໄປຫາ Binance ເນາະ. ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ເຮົາກໍເຂົ້າໄປ Binance ເລີຍ. ໂຕນີ້ກໍຈະເປັນໜ້າຫຼັກກະດານ Binance ເນາະ, ຊຶ່ງວ່າຂ້າພະເຈົ້າຈະໂອນຫຼຽນ PRC ເຂົ້າມາໃນກະເປົາ Binance ເນາະ. ເພື່ອນສັງເກດເຫັນແຖບດ້ານເທິງນີ້ເນາະ, ມັນຈະມີ Exchange ກໍຄືກະດານເນາະ, Wallet ກໍຄືກະເປົາເນາະ, ຊຶ່ງວ່າເປັນເວັບ 3 ຂອງ Binance ນັ້ນເອງເນາະ. ໃຫ້ເພື່ອນໆເຂົ້າໄປ Wallet ເນາະ, ຖ້າວ່າຜູ້ໃດໃຊ້ Binance ເນາະ ກົດເຂົ້າໄປເລີຍ. ຖ້າເພື່ອນໆຄົນໃດຍັງບໍ່ທັນໄດ້ຕິດຕັ້ງເນາະ ກໍງ່າຍໆເນາະ, ກົດເຂົ້າໄປ Wallet ແລ້ວມັນກໍຈະແນະນຳໃຫ້ສະໝັກຕາມແຕ່ລະຂັ້ນຕອນຊື່ໆເນາະ, ມັນກໍສະໝັກສະດວກສະບາຍເນາະ. ຈາກນັ້ນກໍໃຫ້ເພື່ອນໆເຂົ້າໄປຢູ່ Asset ເນາະ, ກໍຄືສິນຊັບຂອງເຮົານັ້ນເອງ, ກົດເຂົ້າໄປ. ຊຶ່ງວ່າຂ້າພະເຈົ້າເພີ່ມຫຼຽນມາເປັນທີ່ຮຽບຮ້ອຍແລ້ວເນາະ. ຖ້າວ່າເພື່ອນຄົນໃດຍັງບໍ່ທັນເພີ່ມຫຼຽນເນາະ ກໍງ່າຍໆເນາະ ເຂົ້າໄປ Manage Token ແລ້ວຈາກນັ້ນກໍມາເລືອກເຄືອຂ່າຍເນາະ, ຊຶ່ງວ່າຫຼຽນ PRC ມັນເປັນເຄືອຂ່າຍ BNB Smart Chain ເນາະ, ກົດເຂົ້າໄປນີ້ເນາະ. ຈາກນັ້ນເພື່ອນໆກໍພິມຄົ້ນຫາຫຼຽນທີ່ເພື່ອນໆຕ້ອງການເອົາອອກມາເນາະ, ຕົວຢ່າງວ່າ PRC ເນາະ PRC. ໃນນີ້ເນາະ ເພື່ອນໆສັງເກດດີໆເນາະ PRC ເນາະ ກະເປົາຂອງມັນກໍຄືລົງທ້າຍດ້ວຍ CC ເນາະ, ແລ້ວກໍຊື່ຂອງມັນແມ່ນ Paper Chain ເນາະ. ຈາກນັ້ນກໍກົດເປີດປຸ່ມນີ້ໄດ້ເລີຍເນາະ, ກໍສະແດງວ່າຫຼຽນໂຕນີ້ອອກມາຢູ່ໜ້າຫຼັກເປັນທີ່ຮຽບຮ້ອຍເນາະ. ເຮົາຈະໂອນຫຼຽນ PRC ຈາກກະເປົາອື່ນໆເນາະ, ບໍ່ວ່າຈະເປັນ MetaMask, Trust Wallet ຫຼືວ່າກະເປົາ Bitget. ເພື່ອນໆມີຫຼຽນ PRC ຢູ່ກະເປົາໂຕໃດກໍສາມາດໂອນມາໄດ້ເລີຍເນາະ. ເຮົາກໍກົດເຂົ້າໄປ PRC ນີ້ເນາະ. ເພື່ອນໆສັງເກດເຫັນແຖບໂຕນີ້ເນາະ, ໂຕນີ້ສົ່ງກໍໝາຍຄວາມວ່າເຮົາຈະໂອນອອກໄປເນາະ, Receive ກໍຄືເຮົາຮັບຫຼຽນຢູ່ພາຍນອກເນາະ. ດັ່ງນັ້ນເຮົາກົດເຂົ້າໄປ Receive ນີ້ໄດ້ເລີຍ. ຈາກນັ້ນເຮົາກໍ copy ເອົາເລກກະເປົາໂຕນີ້ເນາະ. ໂຕນີ້ກໍຈະເປັນໜ້າຫຼັກກະເປົາ Trust Wallet ເນາະ, ຊຶ່ງວ່າຂ້າພະເຈົ້າຈະໂອນຫຼຽນ PRC ເນາະ, ຊຶ່ງວ່າຫຼຽນ PRC ມີຢູ່ 20,000 ປາຍເນາະ. ຈາກນັ້ນກໍກົດເຂົ້າໄປສົ່ງເນາະ, ເພາະວ່າເຮົາຈະໂອນຫຼຽນອອກເນາະ. ບ່ອນນີ້ເນາະ ເຮົາກໍໃສ່ກະເປົາທີ່ເຮົາກັອບມາເນາະ. ໂອເຄ ອັນນີ້ກໍໃສ່ຈຳນວນເນາະ, ຊຶ່ງວ່າຂ້າພະເຈົ້າຈະໂອນໄປຢູ່ທີ່ 21,000 ເນາະ. ໂອເຄ ກົດ 21,000 ເນາະ PRC ເນາະ. ຈາກນັ້ນກໍກົດ Next ໄດ້ເລີຍ. ແລ້ວເຮົາກໍກວດເບິ່ງເນາະ, ຖ້າວ່າຖືກຕ້ອງແລ້ວເນາະ ເຮົາກໍກົດຢືນຢັນໄດ້ເລີຍ. ໂຕນີ້ກໍຈະເປັນຄວາມປອດໄພຂອງກະເປົາເນາະ. ຖ້າມັນແຈ້ງແບບນີ້ສະແດງວ່າສຳເລັດເນາະ. ບັດນີ້ໃຫ້ເຮົາລໍຖ້າຈັກໜ່ອຍ ແລ້ວເຮົາຈະໄປເບິ່ງປາຍທາງວ່າຫຼຽນເຂົ້າແລ້ວບໍ່ເນາະ. ຫຼຽນອອກໄປເປັນທີ່ຮຽບຮ້ອຍເນາະ. ບັດນີ້ເຮົາໄປກວດເບິ່ງກະເປົາປາຍທາງ. ເພື່ອນໆສັງເກດເຫັນເນາະ, ຫຼຽນເຂົ້າມາເປັນທີ່ຮຽບຮ້ອຍ. ເຮົາໄດ້ຮັບ 20,000 ປາຍເນາະ 21,000 PRC. ໃນການໂອນຫຼຽນ PRC ຈາກກະເປົາ Trust Wallet ຫຼືວ່າກະເປົາອື່ນ ເຂົ້າມາກະເປົາ Binance ກໍສະດວກສະບາຍເນາະ. ຜູ້ໃດທີ່ວ່າຍັງບໍ່ທັນມີ Binance ກໍກົດລິງຢູ່ກ້ອງວິດີໂອນີ້ ສະໝັກໄດ້ເລີຍເນາະ ຫຼືວ່າຜູ້ໃດທີ່ຢາກຈະສຶກສາ ລະບົບຂຸດ PRC ກໍທັກຫາຜູ້ທີ່ສົ່ງວິດີໂອນີ້ໃຫ້ທ່ານໄດ້ເລີຍ ຫຼືວ່າທັກຫາຂ້າພະເຈົ້າຕາມເບີ WhatsApp ຢູ່ກ້ອງວິດີໂອນີ້. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.